ພັນໂທ ທອງແກ້ວ ພົງພັນໄຊ ຈາກເມືອງຊະນະສົມບູນ ແຂວງຈຳປາສັກ ແລ້ວກະທ່ານທີສາມຄືຮ້ອຍໂທ ນາງ ແອນນາ ແກ້ວປັນຍາ ຈາກເມືອງສີໂຄດ ນະຄອນຫຼວງວຽງຈັນ ແລະ ທ່ານທີສີ່ແມ່ນພັນຕີ ນາງ ຄຳແພງ ສັນຕິສຸກ ຈາກເມືອງໄຊ ແຂວງອຸດົມໄຊ. ປັດຈຸບັນນີ້ກໍຖືວ່າໄດ້ລົງມາແລ້ວນະ ເວີນຢູ່ກາງເວຫາຢູ່ບັນດາທ່ານນະ ສຳລັບບັນດານັກໂດດຈ້ອງຈາກກອງພັນທະຫານອາກາດກອງທັບປະຊາຊົນລາວ. ນະປັດຈຸບັນນີ້ຖືວ່າເພິ່ນກໍໄດ້ມີການໂດດລົງມາກັນແລ້ວ ພ້ອມກັບຖືເປັນທຸງຊາດຂອງ ທຸງຊາດລາວຂອງພວກເຮົາລົງມາກັນພ້ອມ ເຈົ້າ ຕາມພາບທີ່ທຸກທ່ານໄດ້ຮັບຊົມພ້ອມກັນນະປັດຈຸບັນນີ້ເລີຍ. ເຈົ້າ ກໍຖືວ່າມີທຸງຊາດ ມີທຸງພັກນະ ແລ້ວກະມີທຸງທິວ ແລ້ວກະປ້າຍຄຳຂວັນ ເຊິ່ງກໍຖືວ່າກຳລັງລົງມາໃນປັດຈຸບັນນີ້ນະ ທີ່ພວກເຮົາເຫັນປ້າຍທຸງຊາດນີ້ກະແມ່ນຮ້ອຍຕີ ອຽນ ພັນທອງ ຖິ່ນກຳເນີດແມ່ນແຂວງໄຊສົມບູນ ເປັນຜູ້ນຳທຸງຊາດລົງມາເນາະ. ໃກ້ຈະມາຮອດໜ້າດິນແລ້ວບັນດາທ່ານ ສຳລັບຜູ້ທຳອິດເນາະ ທີ່ນຳທຸງຊາດລົງມາ ຮ້ອຍຕີ ອຽນ ພັນທອງ ແລະ ທ່ານທີສອງແມ່ນຮ້ອຍຕີ ອາຊາວ ຊົງໄຊດາເນາະ ແມ່ນຖິ່ນກຳເນີດຢູ່ເມືອງວັງວຽງ ແຂວງວຽງຈັນ ໂດຍນຳເອົາທຸງພັກລົງມາ ແລະ ທ່ານທີສາມແມ່ນວ່າທີ່ນາງ ວິຕາ ນັນທະບົວລະສີ ແມ່ນບ້ານເກີດບ້ານເກີງ ເມືອງພູກູດ ແຂວງຊຽງຂວາງ ນຳເອົາປ້າຍໂລໂກ້ບຸນຊ້າງນະ. ປັດຈຸບັນນີ້ທຸງຊາດກໍແມ່ນມາຮອດໜ້າດິນເປັນທີ່ຮຽບຮ້ອຍແລ້ວ ໂດຍແມ່ນທ່ານພັນຕີ ອຽນ ພັນທອງເນາະ ທີ່ໄດ້ນຳຊາດລົງມາຮອດຈຸດທີ່ໝາຍໄວ້ແລ້ວບັນດາທ່ານ ແລະ ທ່ານທີສອງຕາມລົງມາກໍແມ່ນຮ້ອຍຕີ ອາຊາວ ຊົງໄຊດານະ ຮອດໜ້າດິນເປັນທີ່ຮຽບຮ້ອຍ ແລະ ທ່ານທີສາມກໍຖືວ່າຈະແມ່ນວ່າທີ່ນາງ ວິຕາ ນັນທະບົວລະສີ ກໍຖືວ່າຈະນຳເອົາປ້າຍຄຳຂວັນງານມະຫະກຳບຸນຊ້າງເນາະ ກໍຄືຊົມເຊີຍງານມະຫະກຳບຸນຊ້າງໄຊຍະບູລີຄັ້ງທີ 16 ປະຈຳປີ 2023 ທີ່ແຂວງໄຊຍະບູລີຢ່າງສຸດໃຈ. ກໍຖືວ່າຊຸດທີໜຶ່ງມາຮອດໜ້າດິນກັນເປັນທີ່ຮຽບຮ້ອຍໃນສາມທ່ານບັນດາທ່ານ. ເປັນຮຽບຮ້ອຍແລ້ວ. ສຳເລັດກັນໄປເນາະ ສຳລັບຮອບທຳອິດເນາະທ່ານຜູ້ຊົມ. ຖືໄດ້ວ່າໂດດລົງມາດ້ວຍຄວາມສວຍງາມຈົນເຖິງໜ້າດິນ. ສຳລັບຊຸດຕໍ່ໄປເປັນຮອບທີສອງ ປະກອບໄປດ້ວຍສີ່ສະຫາຍ ໃນນັ້ນມີສະຫາຍຮ້ອຍຕີ ນາງ ນົນ ທາທະນາພົມ ແລະ ປັດຈຸບັນນີ້ຍັງລໍເບິ່ງເນາະ ເພິ່ນກໍໄດ້ປ່ອຍລົງມາເນາະ ສຳລັບໃນຮອບທີສອງ. ນາງນ້ອຍ ຄູນປະໄຊ ຈາກນະຄອນຫຼວງພະບາງ ແຂວງຫຼວງພະບາງ ແລະ ຜູ້ທີສີ່ ວ່າທີ່ນາງ ຮອບທີສອງນີ້ຈະເປັນການໂດດຂອງສີ່ນ້ອງນາງສາວເນາະ ໂດຍໂດດໃນຄວາມສູງແມ່ນ 2,000 ແມັດບັນດາທ່ານ ປະກອບດ້ວຍທຸງທິວ ໂດດເປັນຮູບແຖວລຽນກັນເນາະ ມາສັງເກດເບິ່ງວ່າຈະລົງມາໃນຮູບແບບໃດ. ເພາະວ່າປັດຈຸບັນນີ້ຍົນກຳລັງເບີນຢູ່ເທິງທ້ອງຟ້າຢູ່ ແລະ ກຳລັງກະກຽມທີ່ຈະປ່ອຍລົງມາ. ເຊິ່ງໃນນີ້ເພິ່ນກໍຈະມີການຕຽມພ້ອມສຳລັບຮອບທີສອງທີ່ຈະ ເຈົ້າ ນຳສະແດງໂຊໃຫ້ບັນດາທ່ານໄດ້ຕິດຕາມນຳກັນ ຄວາມສູງ 2,000 ແມັດເນາະທ່ານຜູ້ຊົມ. ເຈົ້າ. ກ່ອນອື່ນ ກ່ອນທີ່ເຮົາຈະຕິດຕາມຊົມຮອບສອງນຳກັນເນາະທ່ານຜູ້ຊົມ, ຂ້າພະເຈົ້າຂໍອະນຸຍາດອີກຄັ້ງໜຶ່ງເນາະ, ຕ້ອງຂໍຂອບໃຈທາງລາວໂທລະຄົມ, ໂທລະຄົມຂອງຄົນລາວເພື່ອສັງຄົມລາວ, ຂໍຂອບໃຈອານົງທິບ ບໍລິການເງິນກູ້ດ່ວນ ແລະ ໃຫ້ບໍລິການຂົນສົ່ງດ່ວນພາຍໃນ ແລະ ຕ່າງປະເທດ, ຈຳໜ່າຍຫວຍຄູນເລກສາມ ທີ່ບ້ານສີເມືອງ ແຂວງໄຊຍະບູລີ, ໂທລະສັບ 02056789231. ຂໍຂອບໃຈທະນາຄານສົ່ງເສີມກະສິກຳຈຳກັດ, ວ່ອງໄວກ້າວໄກໄປຄຽງຄູ່ທ່ານ. ຂອບໃຈເຮືອນພັກອະນຸສອນ 1 ແລະ 2 ທີ່ບ້ານນາສະຫວ່າງ ເມືອງປາກລາຍ, ເຈົ້າຂອງດຽວກັນກັບທາງຮ້ານຄຳອະນຸສອນ 1 ແລະ 2 ຈຳໜ່າຍຮ້ານຄຳຄຸນນະພາບ ຈາກຮ້ານຄຳພູວົງ 100% ຕັ້ງຢູ່ທີ່ຕະຫຼາດເມືອງປາກລາຍ ແຂວງໄຊຍະບູລີ, ໂທລະສັບ 02028688880. ປັດຈຸບັນນີ້ທາງຮອບສອງນີ້ເພິ່ນກໍ ເຈົ້າ ກຳລັງເຄື່ອນລົງມາກັນເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ເຈົ້າ ກໍຖືວ່າຖືທຸງທິວລົງມາເນາະ, ຜູ້ທຳອິດກໍແມ່ນນາງລຸນ ຖິ່ນກຳເນີດກໍແມ່ນເມືອງຄຳ ແຂວງຊຽງຂວາງເນາະ, ຜູ້ທີ່ພວກເຮົາເຫັນຢູ່ໃນປັດຈຸບັນນີ້ ຜູ້ທຳອິດ ແລະ ຜູ້ທີສອງກໍແມ່ນວ່າທີ່ນາງວິພາພອນ ຈາກນະຄອນປາກເຊ ແຂວງຈຳປາສັກ ແລະ ທ່ານທີສາມກໍແມ່ນວ່າທີ່ນາງນ້ອຍ ຈາກນະຄອນຫຼວງພະບາງ ແຂວງຫຼວງພະບາງ ແລະ ຜູ້ທີສີ່ຈະແມ່ນວ່າທີ່ນາງຄຳແພງ ຂັນຕິສຸກ ຈາກເມືອງຊຳເໜືອ ແຂວງຫົວພັນເນາະ. ກຽມລົງສູ່ພື້ນຜູ້ທຳອິດໃນຮອບທີສອງ ກໍແມ່ນຮ້ອຍຕີນາງລຸນ ຈາກເມືອງຄຳ ແຂວງຊຽງຂວາງ ຮອດເປັນທີ່ຮຽບຮ້ອຍແລ້ວ ສຳລັບຜູ້ທຳອິດໃນຮອບທີສອງ. ເຈົ້າ ຖືວ່າຮອບນີ້ແມ່ນມີສີ່ທ່ານດ້ວຍກັນ. ເຈົ້າ ແມ່ນແລ້ວ ແລະ ຜູ້ທຳອິດກໍມາຮອດໜ້າດິນເປັນທີ່ຮຽບຮ້ອຍແລ້ວເນາະ ແລະ ກຳລັງເຈີດເວີນລົງມາໃນປັດຈຸບັນນີ້ ກໍແມ່ນວ່າທີ່ນາງວິພາພອນ ແສງສາຍ ຈາກນະຄອນປາກເຊ ແຂວງຈຳປາສັກ. ສຳລັບການໂດນຈອງ ອຸປະສັກອັນຮ້າຍກາດສຳລັບການໂດນຈອງກໍແມ່ນເລື່ອງອາກາດນະ. ປັດຈຸບັນນີ້ທ່ານທີສອງໃນຮອບທີສອງກໍລົງມາຮອດໜ້າດິນເປັນທີ່ຮຽບຮ້ອຍ ແລະ ກ້າວເຂົ້າສູ່ພື້ນດິນໃນປັດຈຸບັນນີ້ກໍແມ່ນທ່ານທີສາມ ວ່າທີ່ນາງນ້ອຍ ຄຸນປະໄສ ຈາກນະຄອນຫຼວງພະບາງ ແຂວງຫຼວງພະບາງ. ລົງມາຮອດໜ້າດິນແລ້ວ ເຈົ້າ ເຊັ່ນດຽວກັນ. ປັດຈຸບັນນີ້ກໍຖືວ່າຍັງທ່ານໜຶ່ງເນາະ ທີ່ກຳລັງຈະກ້າວເຂົ້າສູ່ໜ້າດິນ ວ່າທີ່ນາງຄຳແພງ ຂັນຕິສຸກນະ ຈັກວ່າຈັ່ງໃດ ຖືວ່າມາຮອດໜ້າດິນຮຽບຮ້ອຍ ສີ່ທ່ານໃນຮອບທີສອງ ໃນຄວາມສູງ 2,000 ແມັດ ບັນດາທ່ານ. ຜ່ານໄປແລ້ວສອງຮອບນະທ່ານຜູ້ຊົມ ຍັງເຫຼືອອີກສອງຮອບດ້ວຍກັນ ສຳລັບການໂດດຈ້ອງຄວາມສູງ 2,000 ແມັດເນາະ. ເຈົ້າ ກໍຖືວ່າຜ່ານໄປແລ້ວສອງຮອບເນາະ ກໍມີສີ່ຮອບນຳກັນບັນດາທ່ານ ແລະ ກຳລັງກະກຽມທີ່ຈະກ້າວເຂົ້າສູ່ຮອບທີສາມ. ວ່າທີ່ນາງຄວັນໃຈ ມິດປະຊາ ຖິ່ນຖານກຳເນີດຈາກເມືອງຄຳ ແຂວງຊຽງຂວາງ. ຜູ້ທີສອງ ວ່າທີ່ນາງຄຳມີ ຈັນດາລາ ຖິ່ນກຳເນີດ ກ່ອນເຂົ້າສູ່ຮອບສາມເນາະທ່ານຜູ້ຊົມ ຂໍຂອບໃຈອີກຄັ້ງໜຶ່ງສຳລັບທາງທະນາຄານພົງສະຫວັນ ມຸ່ງໝັ້ນໃຫ້ທ່ານຫຼາຍກວ່າ. ຂໍຂອບໃຈບໍລິສັດປີໂຕຣຽມເທຣດດິ້ງລາວມະຫາຊົນ ພລັສ ພະລັງງານເພື່ອຊາດ ພະລັງງານເພື່ອການພັດທະນາ ທີ່ເປັນຜູ້ອຸປະຖຳການຖ່າຍທອດສົດໃນຄັ້ງນີ້ ຂໍຂອບໃຈຢ່າງຍິ່ງ. ສຳລັບຮອບສາມນີ້ນະທ່ານຜູ້ຊົມ ກຳລັງຂັບເຄື່ອນລົງມາກັນແລ້ວ ສຳລັບການໂດດຈ້ອງຮອບສາມນີ້ ຄວາມສູງ 2,000 ແມັດ ປະກອບດ້ວຍວ່າທີ່ນາງກວນໃຈ ມີປະຊາ ບ້ານເກີດແມ່ນບ້ານຍອດເກື້ອ ພູເມືອງ ເມືອງຄຳ ແຂວງຊຽງຂວາງ. ທ່ານທີສອງແມ່ນວ່າທີ່ນາງຄຳມີ ຈັນດາລາ ຖິ່ນຖານບ້ານເກີດແມ່ນເມືອງຄຳ ແຂວງຊຽງຂວາງ. ທ່ານທີສາມແມ່ນວ່າທີ່ນາງໄອ ແກ້ວມະນີທອງ ຖິ່ນກຳເນີດແມ່ນບ້ານຕອງ ເມືອງວຽງໄຊ ແຂວງຫົວພັນ ແລະ ຜູ້ທີສີ່ນະທ່ານຜູ້ຊົມ ສຳລັບຮອບສາມນັ້ນກໍຄືວ່າທີ່ນາງພອນມະນີແສງ ມາຈາກເມືອງໄຊ ແຂວງອຸດົມໄຊນັ້ນເອງ. ເຈົ້າ ກໍຖືວ່າປັດຈຸບັນນີ້ແມ່ນຮອບທີສາມເນາະ ຮອບທີສາມທີ່ກຳລັງກ້າວລົງມາສູ່ໜ້າດິນໃນປັດຈຸບັນນີ້ ກໍຖືວ່າມີສີ່ທ່ານເນາະ ໂດດໃນຄວາມສູງ 2,000 ແມັດ. ວ່າທີ່ນາງກວນໃຈ ບ້ານເກີດແມ່ນບ້ານເກືອພູເມືອງນະ ເມືອງຄຳ ແຂວງຊຽງຂວາງ. ປັດຈຸບັນນີ້ກໍແມ່ນທ່ານນາງວ່າທີ່ກວນໃຈເນາະ. ກຳລັງລຽກກຽມລົງສູ່ພື້ນ ໃກ້ຈະຮອດພື້ນດິນແລ້ວເນາະ ເຈົ້າ ໃກ້ຈະຮອດໜ້າດິນ ກຳລັງເວີນລົງມາແລ້ວເນາະ ສຳລັບ ສຽງໂຫ່ຕ້ອນຮັບກໍຖືວ່າ ເຈົ້າ ເປັນກຳລັງໃຈທີ່ດີທີ່ສຸດເລີຍ. ເຈົ້າ ແມ່ນແລ້ວເນາະ ແລະ ຕາມມາໂດຍວ່າທີ່ນາງຄຳມີ ຈັນດາລາ ຮອດໜ້າດິນເນາະ. ພວກເຮົາທຸກຄົນມີເປົ້າໝາຍດຽວກັນ ວ່າທ່ານໃດຈະລົງໃກ້ເປົ້າໝາຍທີ່ສຸດ. ຜ່ານມາຮອບທີໜຶ່ງນີ້ກໍໃກ້ທີ່ສຸດ ເກືອບທຽບເປົ້າໝາຍ. ກໍຖືວ່າທ່ານທີສອງມາຮອດໜ້າດິນເປັນທີ່ຮຽບຮ້ອຍແລ້ວ ສຳລັບໃນຮອບທີສາມ ແລະ ກຳລັງຈະລົງມາໃນຂະນະນີ້ກໍແມ່ນວ່າທີ່ນາງໄອ ແກ້ວມະນີທອງ ຖິ່ນກຳເນີດແມ່ນບ້ານຕອງ ເມືອງວຽງໄຊ ແຂວງຫົວພັນເນາະ ແລ້ວກະວ່າທີ່ນາງພອນມະນີ ແສງສຸລິໄຊ ຈາກເມືອງໄຊ ແຂວງອຸດົມໄຊ ເຊິ່ງສອງທ່ານກຳລັງເຈີດເວີນທີ່ຈະກ້າວເຂົ້າສູ່ໜ້າດິນໃນປັດຈຸບັນນີ້. ເພິ່ນເວີນລົງມາແບບສວຍງາມກັນເລີຍເນາະ. ເຈົ້າ ແມ່ນແລ້ວເນາະ ທ່າມກາງສຽງໃຫ້ກຳລັງໃຈຂອງມວນຊົນອ້ອມຂ້າງ ແລະ ທ່ານສຸດທ້າຍກໍແມ່ນທ່ານນາງພອນມະນີ ແສງສຸລິໄຊ. ຈາກເມືອງໄຊ ແຂວງອຸດົມໄຊ ກໍຖືວ່າຮອບທີສາມ ກ້າວເຂົ້າສູ່ຈຸດໝາຍກັນເປັນທີ່ຮຽບຮ້ອຍແລ້ວ. ເຈົ້າ ຈົບກັນໄປສຳລັບຮອບສາມເນາະ ສີ່ສາວດ້ວຍກັນໃນການ ເຈົ້າ ໂດດໃນຄວາມສູງ 2,000 ແມັດ ປະກອບດ້ວຍທັງທຸງທາງນັ້ນເອງ. ເຈົ້າ ສີ່ທ່ານດ້ວຍກັນ ບໍ່ວ່າຈະເປັນທາງວ່າທີ່ນາງຂວັນໃຈ ວ່າທີ່ນາງຄຳມີ ແລະກໍວ່າທີ່ນາງໄອ ແລະວ່າທີ່ນາງພອນມະນີແສງນັ້ນເອງ. ເຈົ້າ ກໍຖືວ່າສຳເລັດເສັດສິ້ນໄປແລ້ວເນາະ ປັດຈຸບັນນີ້ກໍຖືວ່າກະກຽມໃນຮອບທີສີ່ເນາະ ກໍຖືວ່າເພິ່ນໄດ້ປ່ອຍລົງມາແລ້ວ ບັນດາທ່ານນັກໂດດຈອກພວກເຮົາກໍໄດ້ໂຈດລົງມາແລ້ວເນາະ. ເຊັ່ນວ່າ ທ່ານທີໜຶ່ງແມ່ນຮ້ອຍໂທ ວົງສັກ ພົມມະລາ ຈາກເມືອງໄຊ ແຂວງອຸດົມໄຊ. ທ່ານທີສອງກໍຄືພັນໂທ ກອງແກ້ວ ພົງພັນໄຊ ຈາກເມືອງຊະນະສົມບູນ ແຂວງຈຳປາສັກ ແລະທ່ານທີສາມແມ່ນຮ້ອຍໂທ ນາງແອນນາ ແກ້ວປັນຍາເນາະ ຈາກເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ກ້າວເຂົ້າສູ່ໜ້າດິນເປັນທີ່ຮຽບຮ້ອຍແລ້ວ ສຳລັບທ່ານຮ້ອຍໂທ ວົງສັກ ພົມມະລາ ຈາກເມືອງໄຊ ແຂວງອຸດົມໄຊ. ມີສີ່ທ່ານໂດດໃນຄວາມສູງ 2,000 ແມັດເນາະ ກໍຖືວ່າເປັນຮອບສຸດທ້າຍແລ້ວ ມີສີ່ຮອບທີ່ເພິ່ນຈະໄດ້ມີການສະແດງ ຫຼືວ່າໄດ້ທຳການສະແດງແກ່ພວກເຮົາໄດ້ເບິ່ງໄດ້ຊົມກັນບັນດາທ່ານ ແລະຕິດຕາມມາດ້ວຍພັນໂທ ກອງແກ້ວ ພົງພັນໄຊ ຈາກເມືອງຊະນະສົມບູນ ແຂວງຈຳປາສັກ. ອັນນັ້ນກໍມີຮ້ອຍໂທ ນາງແອນນາ ແກ້ວປັນຍາເນາະ ຈາກເມືອງສີໂຄດ ນະຄອນຫຼວງວຽງຈັນ ແລະພັນຕີ ນາງຄຳແພງ ສັນຕິສຸກ ຈາກເມືອງໄຊ ແຂວງອຸດົມໄຊ. ປັດຈຸບັນນີ້ກຳລັງຈະເຖິງຈຸດທີ່ໝາຍແລ້ວ ກໍຄື ທ່າມກາງສຽງໃຫ້ກຳລັງໃຈຂອງມວນຊົນພວກເຮົາ ກໍຄືພັນໂທ ກອງແກ້ວ ພົງພັນໄຊ ຈາກຊະນະສົມບູນ ແຂວງຈຳປາສັກເນາະ. ເຈົ້າ ມາດ້ວຍຮອຍຍິ້ມທີ່ສົດໃສ. ເຈົ້າ ແມ່ນແລ້ວ ມີຄວາມພາກພູມໃຈນະ ທີ່ໄດ້ມາຮັບໃຊ້ປະຊາຊົນຊາວໄຊຍະບູລີຂອງພວກເຮົາ. ກໍຖືວ່າຈະເປັນລຸ້ນອາຈານໃຫຍ່ເນາະ ເພາະວ່າຮອບສຸດທ້າຍໃນຄວາມສູງ 2,000 ແມັດ. ເຈົ້າ ເຊິ່ງວ່າໃນຕອນນີ້ກຳລັງເວີນ ແລ້ວກໍໝຸນ ຄ່ອຍໆໝຸນລົງມາເນາະ ຕອນນີ້. ສອງທ່ານສຸດທ້າຍເນາະ. ກະຖືວ່າທ່ານທີສາມທີ່ຈະຕາມລົງມາກະແມ່ນຮ້ອຍໂທ ນາງແອນນາ ແກ້ວປັນຍາ ຈາກເມືອງສີໂຄດ ນະຄອນຫຼວງວຽງຈັນ ກຳລັງຈະກ້າວເຂົ້າສູ່ໜ້າດິນແລ້ວ. ແລະທ່ານສຸດທ້າຍແມ່ນພັນຕີ ນາງຄຳແພງ ສັນຕິສຸກ ຈາກເມືອງໄຊ ແຂວງອຸດົມໄຊ. ກຳລັງມາເຊັ່ນດຽວກັນ. ນີ້ຮອດໜ້າດິນເປັນທີ່ຮຽບຮ້ອຍ. ເຈົ້າ ກໍຖືວ່າຈຳນວນສີ່ທ່ານ ກໍຖືວ່າມາຮອດໜ້າດິນກັນເປັນທີ່ຮຽບຮ້ອຍເນາະບັນດາທ່ານ. ອັນນີ້ກໍຖືວ່າໃນຈຳນວນສີ່ຮອບເນາະ ທີ່ທາງກອງທັບປະຊາຊົນລາວ ກໍຄືກອງພັນອາກາດ ເພິ່ນໄດ້ມາຮັບໃຊ້ໃນງານມະຫະກຳບຸນຊ້າງໄຊຍະບູລີກາດ 703 ກອງທັບປະຊາຊົນລາວ ທີ່ເພິ່ນໄດ້ເຂົ້າຮ່ວມຊົມເຊີຍໃນການເປີດງານມະຫະກຳບຸນຊ້າງໄຊຍະບູລີປະຈຳປີ 2023 ທີ່ເມືອງໄຊຍະບູລີ ແຂວງໄຊຍະບູລີຂອງພວກເຮົາ. ແລະ ໃນການນີ້ຂໍເຊີນທ່ານເພັດພິໄສ ສີວິໄລ ແລະນີ້ກໍຖືໄດ້ວ່າເປັນບັນດາສະຫາຍແຕ່ລະທ່ານເນາະ ທີ່ເພິ່ນໄດ້ປະກອບສ່ວນເຂົ້າໃນການໂດດຈອກໃນຄັ້ງນີ້. ເຈົ້າ ແລະກໍຍັງມີຜູ້ຊ່ວຍຂອງເພິ່ນກັນພ້ອມ. ເຈົ້າ ແມ່ນແລ້ວເນາະ. ທາງດ້ານໜ້າດິນກໍໄດ້ມີການຈັດຕຽມເລື່ອງຂອງຄວາມປອດໄພຕ່າງໆ ແລ້ວກໍໃນປັດຈຸບັນທາງຄະນະການນຳຂອງພວກເຮົາກໍໃຫ້ກຽດມອບດອກໄມ້ ຊ່ອດອກໄມ້ໃຫ້ແຕ່ລະສະຫາຍ ເພື່ອເປັນຂວັນກຳລັງໃຈໃນການປະຕິບັດໜ້າທີ່ໃນຄັ້ງນີ້. ເຈົ້າ ນະເວທີແຫ່ງນີ້ເນາະ ກຳລັງມອບຊ່ອດອກໄມ້ໃຫ້ແກ່ຕົວແທນຂອງກອງທັບປະຊາຊົນລາວ ກໍຄືກອງພັນທະຫານອາກາດ 703 ທີ່ເພິ່ນໄດ້ສະຫຼະເວລາມີຄຸນຄ່ານະ ເຂົ້າຮ່ວມສະແດງໃນມື້ເປີດງານມະຫະກຳບຸນຊ້າງໄຊຍະບູລີຂອງພວກເຮົາ. ເຈົ້າ ຖືວ່າງານໃນປີນີ້ຈັດຂຶ້ນມາແບບຍິ່ງໃຫຍ່ອະລັງການ ເຈົ້າ ຄັ້ງທີ 16 ກັນແລ້ວ ຖືໄດ້ວ່າສົມດັ່ງໃຈປາດຖະໜາ. ເຈົ້າ ທຸກໆການສະແດງຈົບລົງດ້ວຍຄວາມສວຍງາມທຸກໆລາຍການ. ເຈົ້າ ແມ່ນແລ້ວເນາະ. ຈັ່ງຊັ້ນກໍເຊີນຊວນບັນດາທ່ານເນາະ ໂອກາດໜ້າປີໜ້າກໍຖືວ່າມາເບິ່ງມາຊົມກັນໄດ້ເນາະ ໃນກາງເດືອນກຸມພາທຸກໆປີ ງານມະຫະກຳບຸນຊ້າງໄຊຍະບູລີພວກເຮົາກໍແມ່ນຈະຈັດຂຶ້ນຢ່າງຍິ່ງໃຫຍ່ແບບນີ້ແຫຼະເນາະ. ຈັ່ງຊັ້ນການຈັດງານຂອງພວກເຮົາໃນປີນີ້ກໍຖືວ່າມື້ນີ້ເປັນມື້ເປີດຢ່າງເປັນທາງການ ແລະ ຈະດຳເນີນໄປຮອດວັນທີ 20 ເນາະ ວັນທີ 20 ຈຶ່ງຈະສຳເລັດເສັດສິ້ນ. ຈັ່ງຊັ້ນທ່ານໃດທີ່ວ່າຍັງບໍ່ທັນໄດ້ເຂົ້າມາສຳຜັດບັນຍາກາດ ກໍເດີນທາງສະດວກ ກໍສາມາດເຂົ້າຮ່ວມງານພວກເຮົາໄດ້ເນາະ ໂດຍຈະສືບຕໍ່ດຳເນີນໄປຮອດວັນທີ 20 ກໍຄືວັນຈັນທີ່ຈະມາເຖິງຈຶ່ງຈະສຳເລັດເນາະ ສຳລັບງານມະຫະກຳບຸນຊ້າງໄຊຍະບູລີປີ 2023. ເຈົ້າ ຖືວ່າຈັດງານຈົນໄປເຖິງວັນທີ 20 ເຈົ້າ ໃນນັ້ນກໍຍັງຈະມີການບໍລິການຂີ່ຊ້າງ ທ່ານໃດທີ່ວ່າ ເຈົ້າ ໄດ້ມາຊົມການສະແດງໃນມື້ນີ້ແລ້ວ ຢາກຈະໄປສຳຜັດໃກ້ຊິດຕິດແທດຫຼາຍກວ່າຫັ້ນຕື່ມ ເຈົ້າ ຍັງມີການບໍລິການຂີ່ຊ້າງ ແລ້ວກໍກິດຈະກຳອື່ນໆອີກຢ່າງຫຼວງຫຼາຍຢູ່ທີ່ດ້ານໜ້າເດີ່ນ ເຈົ້າ ສະໜາມຫຼວງຂອງພວກເຮົາ ນະ ທີ່ນີ້ເນາະທ່ານຜູ້ຊົມ. ເຈົ້າ ທ່ານໃດທີ່ຍັງບໍ່ໄດ້ຂີ່ຊ້າງ ຢາກຂີ່ຊ້າງນະ ຢາກຂີ່ຊ້າງຊົມວິວບໍ ຫຼືວ່າຢາກປ້ອນອາຫານຊ້າງຕ່າງໆນະ ຫຼືວ່າເບິ່ງກິດຈະກຳຊ້າງອາບນ້ຳ ຊີ້ທ່ານກໍສາມາດໄປເບິ່ງໄປຊົມໄດ້ທີ່ສະໜາມຊ້າງນະ ກໍຄືກົງກັນຂ້າມກັບສະໜາມຫຼວງພວກເຮົານີ້ແຫຼະບັນດາທ່ານ. ເຈົ້າ ຖືວ່າມາທີ່ດຽວແລ້ວຄຸ້ມຄ່າທີ່ສຸດ ມາຮອບດຽວ ເຈົ້າ ໄດ້ເຫັນຊ້າງຈຳນວນຫຼາຍໆໂຕ ເຈົ້າ ແບບນີ້ເນາະ ແມ່ນແລ້ວ ຖືວ່າເຮົາກໍໄດ້ບຸນເຊັ່ນດຽວກັນທີ່ເຫັນສັດໃຫຍ່ເນາະ ເຈົ້າ ແລ້ວກໍໃນນັ້ນກໍຈະ ທາງແຂວງໄຊຍະບູລີກໍຖືໄດ້ວ່າມີຊ້າງທີ່ອຸດົມສົມບູນ ຕຸ້ຍພີດີງາມ ບົ່ງບອກເຖິງຄວາມອຸດົມສົມບູນຮັ່ງມີຂອງທາງແຂວງໄຊຍະບູລີ ແລະ ເຈົ້າ ພ້ອມດຽວກັນນັ້ນ ທາງແຂວງໄຊຍະບູລີຍັງມີສະຖານທີ່ທ່ອງທ່ຽວອີກຫຼາກຫຼາຍຢ່າງ ພ້ອມກັບງານບຸນປະເພນີຕ່າງໆ ທີ່ຈະຈັດຂຶ້ນໃນມໍ່ໆນີ້ອີກເຊັ່ນດຽວກັນ. ເຈົ້າ ແມ່ນແລ້ວເນາະ ໂດຍສະເພາະກໍແມ່ນບຸນຜີຕາໂຂນເມືອງປາກລາຍເນາະ ເພິ່ນກໍຈະຈັດຂຶ້ນໃນເດືອນມີນາທີ່ຈະມາເຖິງນີ້ແຫຼະ ຍັງອີກບໍ່ພໍເທົ່າໃດວັນທາງໜ້ານີ້ແຫຼະບັນດາທ່ານເນາະ. ແລະ ນອກຈາກນັ້ນກໍຍັງມີຫຼາກຫຼາຍກິດຈະກຳໃຫ້ທ່ານໄດ້ມາສຳຜັດຢູ່ທີ່ເມືອງໄຊຍະບູລີຂອງພວກເຮົາ ໂດຍສະເພາະກໍແມ່ນງານບຸນຜີຕາໂຂນຊີ້ນະ ກໍແມ່ນຈະຈັດຂຶ້ນໃນເດືອນ 3 ລາວຂອງພວກເຮົາໃນທຸກໆປີ ກໍຄືເດືອນກຸມພາ ຕົ້ນຂອງເດືອນກຸມພານີ້ນະ. ແລ້ວກະນອກຈາກນັ້ນກໍມີການແຂ່ງຂັນຊ່ວງເຮືອນະ ກໍຈະຈັດຂຶ້ນໃນງານບຸນອອກພັນສາພ້ອມໆກັບບຸນອອກພັນສາ ກໍຄືບຸນຊ່ວງເຮືອທີ່ນະຄອນຫຼວງວຽງຈັນເນາະ. ເຈົ້າ ສຳລັບໄຊຍະບູລີພວກເຮົາກໍຈະຈັດຂຶ້ນໃນມື້ດຽວກັນເນາະ. ແມ່ນແລ້ວ ສຳລັບທ່ານໃດທີ່ວ່າມີໂອກາດເນາະ ເຈົ້າ ຢາກຈະມາທ່ອງມາທ່ຽວທາງພີ້ຕື່ມ ເຈົ້າ ກໍຍັງມາໄດ້ ທາງແຂວງໄຊຍະບູລີນີ້ຍິນດີຕ້ອນຮັບກັນເລີຍເນາະ. ເຈົ້າ ແມ່ນແລ້ວ ຊາວໄຊຍະຍິນດີຕ້ອນຮັບເນາະ. ເຈົ້າ ບໍ່ວ່າຈະເປັນທາງເມືອງເໜືອ ສີ່ເມືອງເໜືອ ສາມເມືອງກາງ ແລະ ສີ່ເມືອງໃຕ້ນະ ໃນຈຳນວນ 11 ເມືອງ. ນອກຈາກນັ້ນກໍຖືວ່າເມືອງໄຊສະຖານເປັນເມືອງທະເລໝອກນະ ເປັນເມືອງທີ່ສ້າງຕັ້ງຂຶ້ນໃໝ່ຂອງແຂວງໄຊຍະບູລີພວກເຮົາ ກໍມີສະຖານທີ່ທ່ອງທ່ຽວໃຫ້ທ່ານໄດ້ໄປສຳຜັດ ກໍຄືມ້ຽງນະ ຕົ້ນໃບຊາທີ່ວ່າພັນປີ ແລ້ວກະວິຖີການດຳລົງຊີວິດຂອງປະຊາຊົນເຜົ່າໄປ ກວມ 90 ກວ່າສ່ວນຮ້ອຍເນາະ ຂອງຈຳນວນປະຊາກອນຢູ່ໃນເມືອງໄຊສະຖານ ຖືວ່າເປັນເມືອງທີ່ພູດອຍວ່າຊັ້ນຊະເນາະ. ເສັ້ນທາງນີ້ກໍແມ່ນຄົດໂຄ້ງລະອິດລະອຽວແທ້ໆເນາະ. ທ່ານໃດທີ່ວ່າຢາກຈະປະຈົນໄພເນາະ ທ່ານໃດທີ່ວ່າຢາກຈະໄປສຳຜັດບັນຍາກາດອາກາດໜາວໆ ຢູ່ສະຖານທີ່ແຫ່ງນັ້ນ ທ່ານກໍສາມາດເດີນທາງໄປເບິ່ງໄປຊົມໄດ້ ທະເລໝອກທີ່ເມືອງໄຊສະຖານເນາະ. ເຈົ້າ ເພາະວ່າຂ້າພະເຈົ້າເຊື່ອແນ່ນອນວ່າຫຼາຍໆທ່ານທີ່ໄດ້ຕິດຕາມຮັບຊົມການຖ່າຍທອດສົດ ເຈົ້າ ນັບຕັ້ງແຕ່